ສະບາຍດີພີ່ນ້ອງ ແລ້ວພວກເຈົ້າມາເບິ່ງຂ້ອຍອັນແຜ່ຕີນໄກ່ລ້າງນ້ຳເກືອ ມັນຂາວງາມໆ ພວກເຈົ້າຢ່າລືມລ້າງ ເວລາປາປີກັນ ຄັນເຮົາເສດແຫ້ງ ເຮົາກໍຜ່າເອົາຂີ້ເອົາຕົດມັນອອກ ແລ້ວຜ່າແລ້ວມາລ້າງເກືອ ລ້າງເກືອນີ້ເພິ່ນຊິຂາວງາມເລີຍ ແລ້ວເຮົາກໍຢາກປີ້ງ ເຮົາກໍປີ້ງ ເອົາໄປຕີເອືອບໄວ້ ເອືອບໃສ່ ເອືອບຄືເຮົາຢາກຫັ້ນລະ ເຮົາມັກແນວໃດກໍເອືອບ ເອືອບ ມັນແຊບມັນນົວຄືເຮົາມັກລະ ຕາມປາກເຮົາ ເຮົາຢາກກິນແບບໃດ ຕຳກະຖອກກະທຽມໃສ່ບໍ່ ຫຍັງບໍ່ຫັ້ນແຫຼະ ເຮັດລ້າງຈັກສອງນ້ຳສາມນ້ຳ ໂອ້ຍ ງາມແທ້ໆ ຕີນໄກ່ ຫຍັງກະປາຄືກັນ ຖືກເກືອນະມັນຂາວເດ້ ເຮົາອັນຕັດຕີນ ເລັບຕີນນີ້ມັນອອກຖິ້ມ ແລ້ວເຮົາກໍແຫກວາງນີ້ ແລ້ວເຮົາກໍເອົາອັນສາກບໍ ຫຼືວ່າແມ່ນຫຍັງມາທຸບເດ້ ຂ້ອຍກໍເອົາອອກໃສ່ຂວານຫີໝູຂ້ອຍນີ້ ຂ້ອຍກໍເອົານີ້ລະທຸບ ປຸກໆໆໆ ລົງໄປໃສ່ໃນຂຽງ ທຸບມານີ້ ທຸບທາງນີ້ມັນ ຕຸ້ຍໆໆໆ ເຮົາຕັດເລັບແລ້ວເຮົາກໍທຸບ ທຸບແລ້ວມັນກໍລ້າງນ້ຳເກືອ ເພິ່ນຊິພີອອກຊີ້ ແລ້ວເພິ່ນກໍງາມເລີຍ ແລ້ວເຮົາເອືອບປີ້ງມັນຈັ່ງແຊບ ພີ່ນ້ອງເອີຍ ໃນຂວານຫີໝູເດີ ພາສາລາວຂ້ອຍ ພາສາອັງກິດເຂົາຮ້ອງອອກ ໂຕຄ້ອນຕີເຂົາຮ້ອງແຮມເມີ ພາສາອັງກິດກະ ມອດນ້ຳໄວ້ບັດນີ້ ນີ້ເດ້ ແລ້ວກໍເອືອບລະພີ່ນ້ອງເອີຍ ເອືອບ ຢາກໃສ່ເກືອ ໃສ່ແປ້ງນົວຫຼາຍໆ ໃສ່ຫຍັງຫຼາຍໆ ເລື່ອງຂອງເຮົາ ເກັບໃສ່ໝໍ້ ນີ້ເດ້ ເອືອບ ເອືອບໄວ້ປະຊົ່ວໂມງໜຶ່ງ ຫຼືວ່າ 30 ນາທີ ຕາມເຮົາຢາກໄວ ນັ້ນກໍເອືອບໄວ້ໝົດມື້ໝົດຄືນ ແຕ່ເວລາເຮົາທັບມາ ກະດູກໃນນີ້ເພິ່ນຈະອອກ ເຮົາກໍດຶງອອກນຳກະດູກຊີ້ ດຶງຖິ້ມ ເອົາມາໃສ່ກະຖອກກະທຽມ ຜູ້ໃດມັກ ຂ້ອຍບໍ່ໃສ່ຫຼາຍກະທຽມ ເພາະຂ້ອຍເປັນຄົນຂິວກະທຽມ ນີ້ກໍງາມ ຂາວງາມ ກວ່ານີ້ເປັນຕາກິນເປັນຕາຢາກ ວ່າບໍ່ເຮີ້ຍກະສີ ເອືອບໄວ້ປີ້ງນີ້ເດ້ ກໍເຫັນບໍ່ໜູນາຂອງນ້າສາວ ເຫັນບໍ່ໝູ່ຄູ່ ຜູ້ໃດມາເບິ່ງຂອງຂ້ອຍກັນເດ້ ຫຼືວ່າຕຳຫົວສີໄຄໃສ່ບໍ່ ຂ້ອຍບໍ່ໃສ່ ຂ້ອຍຂີ້ຄ້ານລົງໄປຫົວສີໄຄ ຫົວສີໄຄຂ້ອຍຢູ່ຕາລ່າງ ນີ້ຂ້ອຍໃສ່ກະທຽມໜ້ອຍໜຶ່ງ ແລ້ວຂ້ອຍກໍໃສ່ແປ້ງນົວ ໃສ່ເກືອ ໃສ່ອັນນ້ຳຕານແດ່ຈັກໜ້ອຍ ແລ້ວກໍໃສ່ນ້ຳມັນຫອຍ ຄັນເຮົາຢາກໃສ່ ຄັນບໍ່ຢາກໃສ່ບໍ່ຕ້ອງໃສ່ນ້ຳມັນຫອຍກໍໄດ້ ໃສ່ແຕ່ແປ້ງນົວເຮົາແຫຼະ ແລ້ວຢ່າລືມນ້ຳມັນ ເອົາລົງຈັກໜ້ອຍ ນ້ຳມັນເທື່ອກໍລົງ ນ້ຳມັນຄຸກຄິງເຮົາແຫຼະ ລົງຈັກໜ້ອຍ ເພາະວ່າມັນຈັ່ງບໍ່ເປັນແຫ້ງນະ ຫຼືວ່ານ້ຳມັນອັນອີສັງ ຫຼືວ່ານ້ຳມັນງາ ນ້ຳມັນງີ ຂ້ອຍທອດ ຂ້ອຍກໍທອດນີ້ ເພາະວ່ານ້ຳມັນນີ້ມັນບໍ່ຂິວ ໃສ່ຈັກໜ້ອຍ ເພາະວ່າເຮົາຊິໄປຊາວໆຫັ້ນ ເພາະເປັນຫຍັງເຮົາຈັ່ງໃສ່ ເພາະວ່າເຮົາບໍ່ຢາກໃຫ້ໜັງໄກ່ມັນແຫ້ງ ພີ່ນ້ອງເອີຍ ຈັ່ງຊັ້ນລະ ເຮົາກໍເອົາກະທຽມໃສ່ ກະທຽມເຮົາກໍມີເກືອແລ້ວລະ ນີ້ ແປ້ງນົວເຮົາຢາກໃສ່ເທົ່າໃດກໍໃສ່ ເລື່ອງຂອງເຮົາ ອີງຕາມເຮົາມັກ ຕາມປາກເຮົານີ້ ເຮົາກິນແນວໃດແຊບ ເຮົາກິນໂລດ ເຮົາບໍ່ແມ່ນເຮົາຊິໄປກິນນຳໝູ່ ລົດຊາດກໍລົດຊາດໝູ່ກິນ ເຮົາກິນຈາງ ເຮົາກໍຕ້ອງຈາງ ດຽວນີ້ຂ້ອຍເຖົ້າແລ້ວ ຂ້ອຍກໍກິນນັ້ນ ຢາກກິນນັ້ນນົວແລ້ວໄດ໋ ຂ້ອຍກໍດີ ດຽວນີ້ຕະກີ້ກິນຈາງເດ້ຂ້ອຍນະ ອັນນີ້ເຮົາຢາກກິນນົວບາດນີ້ ບາງຄົນເຂົາເຈົ້າກໍເອືອບໃສ່ນ້ຳປາແດກເພິ່ນໄດ໋ເນາະ ທາງເຮົາບໍ່ຢາກເອືອບດອກ ເຮົາຍັງບໍ່ຢາກ ຍັງບໍ່ຮອດຂັ້ນນັ້ນ ເກືອເດີນີ້ ລະວັງເດີ ເກືອອາເມລິກາມັນເຄັມ ບໍ່ຄືເກືອເມືອງລາວເຮົາໄດ໋ ເກືອເມືອງລາວເຮົານະເຄັມກໍເຄັມນົວ ອັນເກືອຢູ່ນີ້ຫັ້ນເຄັມ ເພິ່ນກໍຄືຢາກຂົມ ເດ້ ໃຫ້ເປັນ ກົວກະທຽມເຂົ້າຫຍັງເຂົ້າ ນີ້ກໍເອົາແປ້ງນົວລົງບາດນີ້ ເຊັດນຳຂ້ອຍກໍດີ ເພາະວ່າອັນຄັນມືບາຍນະ ນີ້ເດ້ ຂ້ອຍຊິໃສ່ ອັນນີ້ 1 teaspoon ຂ້ອຍໃສ່ 1 teaspoon teaspoon ຕຳບ່ວງຊ້ອນຊາເຮົາແຫຼະ ໃສ່ອີກສອງເຄິ່ງ ນົວຂະໜາດໃດນີ້ຂ້ອຍນັ້ນ ຂ້ອຍກິນນົວແລ້ວເດ້ ຕະກີ້ຂ້ອຍກິນຈາງ ອັນນີ້ເຮົາເອືອບນີ້ກໍປະໄວ້ລະບາດນີ້ ປະໄວ້ໃຫ້ເພິ່ນອັນເຂົ້າເນື້ອເຂົ້າໜັງນີ້ ເຮົາຕີພີອອກໃຫ້ເດ້ ນີ້ ເຮົາພີອອກ ກໍຕີເພິ່ນອອກເດ້ ພີໃຫ້ເພິ່ນເຂົ້າກະທຽມກະດຳ ປະໄວ້ບາດນີ້ ນີ້ ຄັນຢາກໃສ່ນ້ຳມັນຫອຍ ນ້ຳມັນແຫກໍໃສ່ ຜູ້ຢາກໃສ່ ຂ້ອຍບໍ່ໃສ່ ນີ້ຄືຂ້ອຍເວົ້າ ຂ້ອຍໃສ່ແຕ່ແປ້ງນົວກັບເກືອ ກັບນ້ຳມັນໜ້ອຍໜຶ່ງນະ. ສະບາຍດີພີ່ນ້ອງ ເບິ່ງແດ່ໜູນາ ນ້າສາວຫັ້ນປີ້ງຕີນໄກ່ແພ້ໆ ນ້າສາວຄິດໃນຊີວິດຢູ່ໃນສູນເນາະ ຢູ່ສູນນາໂພນະ ໄດ້ເຮັດແພ້ໆ ເຂົາເຈົ້າເຂົາໄປເອົາໄມ້ສຽບ ເຂົາໃສ່ເອືອບ ໃສ່ຫົວ ໃສ່ກອກ ໃສ່ໄຂ່ເນາະ ແລ້ວຂ້ອຍກໍເລີຍຄິດ ນ້າສາວກໍເລີຍຄິດ ເບິ່ງເດີກະຊິ ໃນຊີວິດພວກຢູ່ໃນສູນ ຕີນໄກ່ ກໍມາ ແຈ່ວກໍເຮັດເອົາ ຄັນຢາກເຮັດຫວານ ຂ້ອຍບໍ່ເຮັດ ຂ້ອຍຂີ້ຄ້ານເຮັດ ເດ້ ແລ້ວນີ້ລູກຊີ້ນລູກສັ້ນຄືກັນແຫຼະ ກໍເຮັດ ຊີວິດຢູ່ສູນ ຊື້ກິນຢູ່ໃນສູນ ນີ້ ໃບກະຫຼ່ຳ ລູກຊີ້ນຄືກັນ ແຈ່ວ ເຂົາເຈົ້າກໍເຮັດແຈ່ວຫວານ ແຈ່ວຫວານມັນກໍຊິຍາກໄປ ອັນນີ້ຂ້ອຍບໍ່ເຮັດ ຂ້ອຍເອົາອັນແຈ່ວຊູຊີ ຊູຊາ ນ້ຳແຈ່ວຊູຊີໃສ່ເອົາ ເພາະວ່າຂ້ອຍຂີ້ຄ້ານເຮັດ ພີ່ນ້ອງເອີຍ ນີ້ ເຮົາບໍ່ຢາກເຮັດ ເຮົາກໍເຮັດແຈ່ວ ມັນກໍຊິຍາກໄປ ນ້ຳຕານເຮົາໄປໃສ່ ແຈ່ວມັນນັ້ນ ແລ້ວກໍຕຳໝາກພິກໃສ່ ຫົວກະທຽມໃສ່ ນ້ຳສົ້ມໃສ່ ກໍເລີຍບັກນາວບີບໃສ່ ມັນສົ້ມໆ ຫວານໆ. ຢາກໃຫ້ໜຽວເຮົາກໍເອົາແປ້ງຊົງໆ ໃສ່ນ້ຳ ເຮົາກໍລົງໄປ. ນີ້ ຊີວິດຢູ່ໃນສູນໜຶ່ງ. ຫົວກະຫຼ່ຳ ຕີນໄກ່ ຫຍັບໄປພີ້ກ່ອນ. ໃຜຢາກກໍກິນ. ບ້ານເຮົາຫັ້ນປີ້ງ ເພິ່ນປີ້ງໃສ່ເຕົາໄຟເນາະ ໄຟຖ່ານ. ນີ້ເຮົາ ເຕົາໄຟຟ້າ ໄຟຟ້າກໍແຊບກ່ອນນະ. ເຫັນບໍ່ເຮີ້ຍກະຊີ? ຕອນແລງນະ ມາເດີປ້າ. ນີ້ ຈັງໄກ່ ຫຍ້ຳຈົນໄດ້ກະດູກຫັກກ່ອນ. ເກີດຂ້າວມາຊວນ. ຊີວິດຄົນລາວໃນສູນເຮົາເນາະ ລູກຊີ້ນຄືວ່າແຊບແທ້ໆ ວ່າ ມາຢູ່ນີ້ຢາກເຮັດກໍເຮັດກິນເອງພີ່ນ້ອງ ລູກຊີ້ນກໍເຮັດແຈ່ວ ເຮັດແລ້ວກໍເຮັດເອົາເອງ ແຈ່ວເຮົາກໍເລີຍ ເອົາຫົວ ເຄີຍໆ. ກໍກະຫຼ່ຳກໍກິນ. ເວລາລົງກັນເດີພີ່ນ້ອງເດີ. ກະເພິ່ນກໍເຈີຊີວິດຢູ່ສູນອັນນີ້. ບາຍບາຍ.